ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານຄະນະສະຫະພັນລັດຖະສະພາສາກົນຂອງສະພາແຫ່ງຊາດລາວ ໄດ້ກ່າວໄວ້ໃນປີ 2024 ຜ່ານມາວ່າ ສະຫະພັນລັດຖະສະພາສາກົນ Inter-Parliamentary Union ຫຼື ມີຊື່ຫຍໍ້ວ່າ IPU ແມ່ນອົງການລັດຖະສະພາລະດັບໂລກ ກໍ່ຕັ້ງມາແຕ່ປີ 1889 ມີສະມາຊິກທັງໝົດ 180 ປະເທດ ແລະ ມີອົງການຈັດຕັ້ງສາກົນຫຼາຍກວ່າ 15 ອົງການເປັນພາຄີ. ສະຫະພັນລັດຖະສະພາສາກົນມີຈຸດປະສົງເພື່ອເປັນເວທີສົ່ງເສີມການຕິດຕໍ່ພົວພັນ, ການປະສານງານ ແລະ ການແລກປ່ຽນປະສົບການລະຫວ່າງລັດຖະສະພາ ແລະ ສະມາຊິກລັດຖະສະພາບັນດາປະເທດໃນໂລກ, ພິຈາລະນາບັນຫາສຳຄັນຂອງໂລກ, ສົ່ງເສີມການປົກຄອງດ້ວຍລະບຽບກົດໝາຍ, ສົ່ງເສີມບົດບາດຍິງຊາຍ ແລະ ຊາວໜຸ່ມ, ສົ່ງເສີມສັນຕິພາບ, ປະຊາທິປະໄຕ ແລະ ການພັດທະນາແບບຍືນຍົງ. ລາວໄດ້ຮັບຜົນປະໂຫຍດຫຍັງຈາກການເປັນສະມາຊິກ IPU? ນັບແຕ່ລາວໄດ້ເຂົ້າເປັນສະມາຊິກ IPU ໃນວັນທີ 4 ເມສາ ປີ 1990, ສປປ ລາວໄດ້ຮັບຜົນປະໂຫຍດຫຼາຍດ້ານ ເຊັ່ນ ດ້ານການທູດ ໄດ້ມີເວທີສຳຄັນໃນການເຜີຍແຜ່ນະໂຍບາຍ ແລະ ຜົນງານການພັດທະນາເສດຖະກິດສັງຄົມຂອງປະເທດຕໍ່ໂລກ. ນີ້ຊ່ວຍໃຫ້ນານາປະເທດເຂົ້າໃຈລາວຫຼາຍຂຶ້ນ ແລະ ເປີດໂອກາດແກ່ການຮ່ວມມື. ດ້ານການແລກປ່ຽນ, ສະພາແຫ່ງຊາດລາວໄດ້ຮຽນຮູ້ປະສົບການການເປັນຕົວແທນ, ວິທີການຮ່າງກົດໝາຍ, ການເຮັດວຽກຈາກປະເທດອື່ນໆ. ດ້ານສັນຕິພາບ, ລາວໄດ້ມີສ່ວນຮ່ວມໃນການຮັກສາສັນຕິພາບ, ສະຖຽນລະພາບໃນພາກພື້ນ ແລະ ໂລກ ຜ່ານການປຶກສາຫາລື ແລະ ການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ. ປະຊາຊົນລາວໄດ້ປະໂຫຍດຫຍັງ? ການທີ່ລາວເປັນສະມາຊິກ IPU ນຳມາເຊິ່ງຜົນປະໂຫຍດໂດຍກົງຕໍ່ປະຊາຊົນລາວ. ດ້ານກົດໝາຍ, ສະພາແຫ່ງຊາດໄດ້ຮຽນຮູ້ວິທີການຮ່າງກົດໝາຍທີ່ທັນສະໄໝ ແລະ ເໝາະສົມຈາກປະເທດອື່ນ, ເຮັດໃຫ້ກົດໝາຍລາວເຮົາໄດ້ມີຄຸນນະພາບທີ່ດີຂຶ້ນ. ການຮ່ວມມືສາກົນ, ລາວໄດ້ຮັບການຊ່ວຍເຫຼືອທາງດ້ານເຕັກນິກ, ການຝຶກອົບຮົມ ແລະ ການລົງທຶນຈາກປະເທດສະມາຊິກ IPU ອື່ນໆ. ແລະ ທີ່ສຳຄັນ, ລາວເຮົາໄດ້ມີບົດບາດພິເສດໃນປີ 2024. ສປປ ລາວ ກໍຄືສະພາແຫ່ງຊາດລາວ ມີຄວາມພາກພູມໃຈເປັນພິເສດໃນການເປັນປະທານສະມັດຊາລັດຖະສະພາລະຫວ່າງຊາດອາຊຽນ ຫຼື AIPA ຄັ້ງທີ 45. ນີ້ສະແດງໃຫ້ເຫັນວ່າປະເທດສະມາຊິກໄດ້ມີຄວາມໄວ້ວາງໃຈລາວໃຫ້ນຳພາກອງປະຊຸມທີ່ສຳຄັນ. ໃນຖານະປະທານ AIPA, ລາວໄດ້ຊຸກຍູ້ການເຊື່ອມໂຍງເຊື່ອມຈອດ ແລະ ການເຕີບໃຫຍ່ແບບກວມລວມ ເພື່ອບັນລຸເປົ້າໝາຍການສ້າງປະຊາຄົມອາຊຽນໃນປີ 2025. ຜົນສຳເລັດນີ້ຈະນຳມາເຊິ່ງໂອກາດການຄ້າ, ການລົງທຶນ ແລະ ວຽກເຮັດງານທຳໃຫ້ປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ວັນລັດຖະສະພາໂລກໄດ້ໃຫ້ພວກເຮົາຮູ້ຈັກ ແລະ ເຂົ້າໃຈວ່າ ສະພາແຫ່ງຊາດໄດ້ເຮັດວຽກເພື່ອໃຜ, ເຮັດຫຍັງ ແລະ ເປັນຫຍັງການມີສ່ວນຮ່ວມຂອງປະຊາຊົນຈຶ່ງສຳຄັນ. ສະພາແຫ່ງຊາດໄດ້ສຸມທຸກສະຕິປັນຍາ ແລະ ເຫື່ອແຮງປະຕິບັດໜ້າທີ່ເພື່ອນຳເອົາຜົນປະໂຫຍດ, ຄວາມສະຫງົບສຸກ, ຄວາມຢູ່ດີກິນດີ ແລະ ຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນລາວບັນດາເຜົ່າ. ຊົມເຊີຍວັນສ້າງຕັ້ງສະຫະພັນລັດຖະສະພາສາກົນ IPU ຄົບຮອບ 136 ປີ.